ສະຫຼຸບວຽກງານກາແດງທົ່ວປະເທດປະຈຳປີ 2024. ກອງປະຊຸມສະຫຼຸບວຽກງານກາແດງທົ່ວປະເທດປະຈຳປີ 2024 ແລະ ທິດທາງແຜນການປີ 2025 ຈັດຂຶ້ນໃນວັນທີ 22 ຫາ 23 ເມສາ 2024 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີຮອງປະທານ, ຫົວໜ້າອົງການກາແດງແຂວງ, ນະຄອນຫຼວງ, ບັນດາຫົວໜ້າຫ້ອງການ, ຫົວໜ້າສະຖາບັນ ພ້ອມດ້ວຍພະນັກງານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ສະຫຼຸບຕີລາຄາການຈັດຕັ້ງ ແລະ ເຄື່ອນໄຫວວຽກງານກາແດງໃນໄລຍະ 1 ປີຜ່ານມາ, ເຊິ່ງໄດ້ປະສົບຜົນສຳເລັດຫຼາຍຢ່າງ, ໂດຍສຸມໃສ່ການຊ່ວຍເຫຼືອປະຊາຊົນຜູ້ທຸກຍາກ, ຂາດເຂີນ, ປ່ຽວພອຍ, ດ້ອຍໂອກາດ ແລະ ຜູ້ປະສົບໄພອື່ນໆ ເຊັ່ນ ນ້ຳຖ້ວມ, ໄຟໄໝ້, ໄພແລ້ງ, ລົມພາຍຸ, ພະຍາດ ແລະ ອື່ນໆ ທີ່ປະຕິບັດຕາມເກົ້າໜ້າວຽກຕົ້ນຕໍຂອງອົງການກາແດງແຫ່ງຊາດລາວ ແລະ ເຈັດຫຼັກການພື້ນຖານຂອງຂະບວນການກາແດງ ແລະ ຊີກວົງເດືອນແດງສາກົນ ໃນການເຄື່ອນໄຫວວຽກງານມະນຸດສະທຳ. ການຈັດຕັ້ງປະຕິບັດວຽກງານດັ່ງກ່າວໄດ້ປະສົບຜົນສຳເລັດຫຼາຍດ້ານ ເຊັ່ນ ການຊ່ວຍເຫຼືອບັນເທົາທຸກຜູ້ທຸກຍາກຂາດເຂີນ, ປ່ຽວພອຍດ້ອຍໂອກາດ ແລະ ຜູ້ໄດ້ຮັບຜົນກະທົບຈາກໄພຕ່າງໆ, ລວມມູນຄ່າການຊ່ວຍເຫຼືອທັງໝົດ 32 ຕື້ກວ່າກີບ ແລະ 2 ລ້ານກວ່າໂດລາ. ວຽກງານການປຸກລະດົມຂົນຂວາຍຜູ້ບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ ໃນປີ 2024 ທົ່ວປະເທດອອກຮັບບໍລິຈາກເລືອດທັງໝົດ 811 ຄັ້ງ, ໄດ້ຮັບເລືອດທັງໝົດ 71,290 ຖົງ. ຂະຫຍາຍໜ່ວຍກູ້ໄພສຸກເສີນໄດ້ຫ້າແຫ່ງ, ແຂວງສະຫວັນນະເຂດ, ເມືອງເງິນ, ເມືອງຮຸນ, ເມືອງຫຼາ ແລະ ເມືອງຂວາ. ປັດຈຸບັນມີໜ່ວຍກູ້ໄພທັງໝົດ 11 ແຂວງ ແລະ ມີອາສາສະໝັກກູ້ໄພທົ່ວປະເທດທັງໝົດ 326 ຄົນ, ຍິງ 130 ຄົນ ແລະ ນອກນັ້ນຍັງມີວຽກງານອື່ນໆອີກທີ່ອົງການກາແດງແຫ່ງຊາດລາວໄດ້ເຄື່ອນໄຫວສຳເລັດຫຼາຍຢ່າງໃນປີຜ່ານມາ. ໃນກອງປະຊຸມດັ່ງກ່າວຍັງໄດ້ຮັບຟັງການນຳສະເໜີກ່ຽວກັບວຽກງານຕ່າງໆ ເຊັ່ນ ວຽກງານປຸກລະດົມຂົນຂວາຍແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກ, ວຽກງານເລືອດ, ວຽກງານສົ່ງເສີມສຸຂະພາບຊຸມຊົນ, ວຽກງານປະຖົມພະຍາບານ ແລະ ວຽກງານກູ້ໄພ, ວຽກງານການລະດົມທຶນ, ການຄຸ້ມຄອງອາສາສະໝັກກູ້ໄພ. ນອກຈາກນີ້ຍັງໄດ້ຮັບຟັງການນຳສະເໜີວຽກງານຈາກບັນດາແຂວງທົ່ວປະເທດຕື່ມອີກ.